ວັນທີ 20 ເມສາ 2025 ນີ້, ຄະນະບໍລິຫານງານຊາວໜຸ່ມແຂວງຫົວພັນ ຮ່ວມກັບສະມາຄົມນັກທຸລະກິດໜຸ່ມແຂວງ ໄດ້ຈັດພິທີເປີດໂຮງງານໃບໄຜ່ຊ້າງຈະເລີນໄຊ ຂຶ້ນຢ່າງເປັນທາງການທີ່ສູນຊາວໜຸ່ມແຂວງຫົວພັນ ໂດຍການເຂົ້າຮ່ວມຂອງທ່ານ ຄຳແພງ ໄຊສົມແພງ ເຈົ້າແຂວງແຂວງຫົວພັນ, ທ່ານ ທະນູໄຊ ວິໄລທຳມະວົງ ອຳນວຍການບໍລິສັດໄຊຮຸ່ງເຮືອງພັດທະນາຄົບວົງຈອນ, ມີເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ບັນດາທ່ານການນຳແຂວງ, ພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ເມືອງຊຳເໜືອ, ແຂກຖືກເຊີນ ແລະ ນາຍບ້ານອ້ອມຂ້າງເຂົ້າຮ່ວມ. ໂຮງງານໃບໄຜ່ຊ້າງຕັ້ງຢູ່ບ້ານນາລິວ ເມືອງຊຳເໜືອ ແຂວງຫົວພັນ, ເຊິ່ງໄດ້ເລີ່ມລົງມືກໍ່ສ້າງມາແຕ່ກາງເດືອນຕຸລາ ປີ 2024 ແລະ ສຳເລັດໃນຕົ້ນເດືອນເມສາ 2025, ລວມມູນຄ່າການກໍ່ສ້າງ 2.5 ຕື້ກວ່າກີບ, ໂດຍແມ່ນທຶນຂອງບໍລິສັດໄຊຮຸ່ງເຮືອງພັດທະນາຄົບວົງຈອນຈຳກັດຜູ້ດຽວ. ໂຮງງານນີ້ຈະເລັ່ງໃສ່ສາມໜ້າວຽກຫຼັກຄື ເກັບຊື້ໃບໄຜ່ຊ້າງຈາກປະຊາຊົນທີ່ທາງໂຮງງານໄດ້ປ່ອຍເບ້ຍໄປແລ້ວ, ນຳເອົາມາເຂົ້າໂຮງງານເພື່ອອົບແຫ້ງ, ແປຮູບໃບໄມ້ເພື່ອສົ່ງອອກ, ກ້າເບ້ຍເພື່ອປ່ອຍອອກໃຫ້ປະຊາຊົນປູກ ແລະ ວາງແຜນສ້າງໂຮງງານຫຼັງທີສອງຢູ່ເມືອງວຽງໄຊ, ໂຮງງານຫຼັງທີສາມຢູ່ເມືອງຊ່ອນ ເພື່ອໃຫ້ສະດວກແກ່ຜູ້ປູກມາຂາຍໃບໃຫ້ໂຮງງານ. ສຳລັບໃບໄຜ່ຊ້າງແມ່ນປູກຄັ້ງດຽວ, ສາມາດເກັບໃບມາຂາຍໄດ້ຕະຫຼອດປີ ແລະ ອາຍຸຕົ້ນໄຜ່ຊ້າງນີ້ຢູ່ໄດ້ປະມານ 30 ເຖິງ 50 ປີ, ເຊິ່ງປີໜຶ່ງສາມາດເກັບໃບໄດ້ສາມຄັ້ງຕໍ່ປີ. ຕົ້ນໜຶ່ງສາມາດເກັບໄດ້ປະມານ 7 ເຖິງ 12 ກິໂລດິບ, ເຊິ່ງທາງໂຮງງານຄ້ຳປະກັນໄວ້ໃນລາຄາບໍ່ໃຫ້ຫຼຸດກິໂລລະ 6000 ກີບ. ໃນຕໍ່ໜ້າ, ໂຮງງານແຫ່ງນີ້ຈະກາຍເປັນໂສມໜ້າໃໝ່ໃຫ້ແກ່ແຂວງຫົວພັນ, ເວົ້າລວມ, ເວົ້າສະເພາະຄະນະບໍລິຫານງານຊາວໜຸ່ມແຂວງ ແລະ ສະມາຄົມນັກທຸລະກິດໜຸ່ມ ເພື່ອເປັນບ່ອນສ້າງວຽກເຮັດງານທຳໃຫ້ແກ່ປະຊາຊົນຊາວໜຸ່ມໄວໜຸ່ມທີ່ວ່າງງານ ໄດ້ມີວຽກເຮັດງານທຳ ເພື່ອສ້າງລາຍໄດ້ເຂົ້າສູ່ຄອບຄົວ ແລະ ເປັນບ່ອນໃຫ້ແຂກຄົນເຂົ້າມາທັດສະນະສຶກສາຮຽນຮູ້ເລື່ອງອຸດສາຫະກຳ, ກະສິກຳ, ປຸງແຕ່ງ ເພື່ອສົ່ງອອກໄປຕ່າງປະເທດ. ໃນພິທີດັ່ງກ່າວຍັງໄດ້ຕັດແຖບຜ້າເປີດປ້າຍໂຮງງານໃບໄຜ່ຊ້າງຈະເລີນໄຊຢ່າງເປັນທາງການ. ຈາກນັ້ນຍັງໄດ້ຈັດພິທີບາສີສູ່ຂວັນປີໃໝ່ ອວຍພອນເຊິ່ງກັນແລະກັນຕື່ມອີກ.